ເຮົາຮູ້ບໍ່ວ່າເປັນຫຍັງຄົນເຮົາຈຶ່ງມັກຄິດລົບ? ແມ່ນໃຜຮູ້ແດ່? ຖ້າວ່າຮູ້ ກົດ 1 ເຂົ້າມາເນາະ. ອ້າວ ເຮົາຕ້ອງເວົ້າວິວັດທະນາການຕັ້ງແຕ່ສະໄໝແຕ່ກີ້ມາເນາະ ວ່າຄົນເຮົານະ ຄິດລົບຍ້ອນວ່າສະໄໝແຕ່ກີ້ຫັ້ນ ຄົນປ່າເນາະ ຄົນປ່າ ເຮົາວິວັດທະນາການຈາກຄົນປ່າເນາະ ເຂົາເຈົ້າແບບ ເຂົາເຈົ້າຕ້ອງໄປລ່າສັດ ລ່າສັດມາເພື່ອເປັນອາຫານເນາະ. ສົມມຸດວ່າ ອໍ ສະບາຍດີ ນະມັດສະການເນາະ ພະໄພວັນ ພະສອນໄຊກໍເຂົ້າມາເນາະ. ໂອເຄ ເຂົ້າມາທັກທາຍກັນເດີ. ມື້ນີ້ຊິມາເວົ້າເຖິງ ເປັນຫຍັງຄົນເຮົາຈຶ່ງມັກຄິດລົບເນາະ. ແມ່ນໃຜຮູ້ແດ່ວ່າຄົນເຮົາເປັນຫຍັງຈຶ່ງມັກຄິດລົບ? ອັນນີ້ເປັນການແຊປະສົບການເດີ ບໍ່ໄດ້ໝາຍເຖິງວ່າຕົວເອງຮູ້ເບິດທຸກຢ່າງເນາະ. ແຊປະສົບການ ຖ້າວ່າແມ່ນໃຜມີຄວາມຮູ້ຫຼາຍກວ່ານີ້ ກໍສາມາດແຊກັນເຂົ້າມາໄດ້ ສາມາດຂຽນຄອມເມັນເຂົ້າມາໄດ້. ອັນນີ້ໝາຍເຖິງການແຊປະສົບການເນາະ. ໂອເຄ ມາເວົ້າເຖິງວິວັດທະນາການຂອງຄົນເຮົາເນາະ. ສະໄໝແຕ່ກີ້ຄົນເຮົາຫັ້ນນະ ເປັນຄົນປ່າທີ່ວ່າວິວັດທະນາການມາຈາກຄົນປ່າມາເປັນຄົນເຮົາສະໄໝນີ້ເນາະ. ສະໄໝແຕ່ກີ້ຫັ້ນນະ ຄົນປ່າຈະໄປລ່າສັດ ໄປຫາລ່າສັດມາເພື່ອເປັນອາຫານເນາະ. ຄືຖ້າສົມມຸດວ່າມື້ໃດທີ່ເຂົາເຈົ້າໄປລ່າສັດມາເນາະ ແລ້ວເຂົາເຈົ້າຈະເຫັນປ່າຢູ່ປ່າຢູ່ດົງເນາະ. ຖ້າວ່າປ່າຜືນນັ້ນຫັ້ນນະ ແບບມີກົກໄມ້ ຫຼືວ່າມີປ່າຫຍັງທີ່ມັນສັ່ນຢູ່ໃນຫັ້ນນະ ຖ້າເຂົາເຈົ້າໄປລ່າສັດແລ້ວເຂົາເຈົ້າຄິດວ່າ ເອີ ຢູ່ນີ້ຫັ້ນ ຖ້າເຂົາເຈົ້າຄິດລົບວ່າອັນນີ້ມັນຕ້ອງມີເສືອຢູ່ໃນຫັ້ນນະ ຖ້າເຂົາເຈົ້າຄິດລົບແນວນັ້ນ ແລ້ວຖ້າວ່າຢູ່ໃນຫັ້ນບໍ່ແມ່ນເສືອ ແຕ່ມັນເປັນໂຕກະຕ່າຍ ແລ້ວເຂົາເຈົ້າຈະລອດຕາຍ ຍ້ອນວ່າເຂົາເຈົ້າຄິດລົບໄວ້ກ່ອນເນາະ. ອັນນີ້ແມ່ນສາເຫດໜຶ່ງທີ່ເຂົາເຈົ້າຄິດລົບ. ແລ້ວຖ້າວ່າເຮົາຄິດໃນທາງບວກ ຖ້າສົມມຸດວ່າເຂົາເຈົ້າຄິດໃນທາງບວກເນາະ ກໍຄືວ່າເຂົາເຈົ້າຄິດວ່າ ເອີ ຢູ່ຫັ້ນຕ້ອງເປັນໂຕກະຕ່າຍ ແຕ່ເຂົາເຈົ້າໄປ ຖ້າວ່າມັນເປັນໂຕເສືອ ເຂົາເຈົ້າກໍຕ້ອງຕາຍ ຍ້ອນວ່າເຂົາເຈົ້າຄິດບວກ ແມ່ນບໍ່? ອັນນັ້ນແມ່ນເວົ້າເຖິງສະໄໝແຕ່ກີ້ເນາະ. ສະໄໝແຕ່ກີ້ເຂົາເຈົ້າຄິດລົບແລ້ວ ມັນຈະມີຜົນດີໃຫ້ກັບເຂົາເຈົ້າຫັ້ນນະ. ແລ້ວສະໄໝນີ້ ສະໄໝຂອງເຮົານີ້ນະ ຖ້າວ່າເຮົາຄິດລົບຫຼາຍໆ ຄິດລົບຫຼາຍໆແລ້ວ ເຮົາຈະຮູ້ສຶກແນວໃດ? ອໍ ສະບາຍດີພະເອງສະຫວັນເນາະ ສະບາຍດີທຸກຄົນທີ່ເຂົ້າມາເນາະ. ຖ້າວ່າສະໄໝນີ້ເຮົາຄິດລົບຫັ້ນນະ ເຮົາຈະຢ້ານແມ່ນບໍ່? ເຮົາຈະຢ້ານ ຄືວ່າ ຄືໄນເປັນຄົນໜຶ່ງທີ່ແຕ່ກີ້ຫັ້ນນະ ໄນເປັນຄົນຄິດລົບຂະໜາດເລີຍ. ຄືໄປຟັງເຂົາເຈົ້າແບບກ່ຽວກັບເລື່ອງ ກ່ຽວກັບປາກົດການຫຍໍ້ທໍ້ໃນສັງຄົມເນາະ ຄືວ່າມີຄົນປຸ້ນຈີ້ຍາມຂີ່ລົດກາງຄືນອີ່ຫຍັງເນາະ ແລ້ວມີຄົນປຸ້ນຈີ້ແບບນັ້ນຫັ້ນນະ ແລ້ວເຮົາກໍບໍ່ກ້າອອກເຮືອນຍາມກາງຄືນ ຍ້ອນວ່າເວລາເຮົາໄປກາງຄືນນະ ເຮົາຈະຄິດວ່າ ເອີ ເຮົາຕ້ອງເປັນໜຶ່ງໃນຫັ້ນແຫຼະຫັ້ນນະ ຍ້ອນວ່າເຮົາຄິດລົບໃຫ້ຕົວເອງວ່າ ເອີ ຢ້ານດຽວເຂົາເຈົ້າເຮັດແນວນີ້ແນວນັ້ນໃຫ້ ຢ້ານເຂົາເຈົ້າປຸ້ນຈີ້ ເພາະວ່າເຮົາໄປຟັງ ຫຼືວ່າໄປໄດ້ຍິນຈາກທາງອື່ນ ເຂົາເຈົ້າເວົ້າແບບນັ້ນມາເນາະ ກໍເລີຍຄິດ ແລ້ວກໍເລີຍຢ້ານເນາະ. ຖ້າວ່າຄິດລົບຫັ້ນນະ ເຮົາຈະເຮັດໃຫ້ເຮົາຢ້ານ ແລ້ວກໍເຮັດໃຫ້ເຮົາແບບວ່າບໍ່ມີຄວາມສຸກ. ອັນນີ້ບໍ່ໄດ້ໝາຍເຖິງວ່າການທີ່ຄິດລົບມັນຈະບໍ່ດີເບິດທຸກຢ່າງ ແລະກະມັນຈະເປັນການດີ. ອັນນີ້ໝາຍເຖິງວ່າເຮົາຕ້ອງເບິ່ງໂລກໃຫ້ມັນທ່ຽງຫັ້ນນະ. ຖ້າວ່າເຮົາ ອັນນີ້ຍົກຕົວຢ່າງຄືແບບນີ້ເນາະ ສາມຫຼ່ຽມ ຄວາມຄິດຂອງເຮົາເປັນສາມຫຼ່ຽມເນາະ. ເບື້ອງນີ້ແມ່ນຄິດບວກ ແລະເບື້ອງນີ້ແມ່ນຄິດລົບ ແລ້ວທາງກາງນີ້ນະ ແມ່ນຄິດໃຫ້ມັນຕາມຄວາມເປັນຈິງເນາະ ບໍ່ແມ່ນວ່າເຮົາຕ້ອງຄິດບວກຕະຫຼອດຫັ້ນນະ. ມັນກະບໍ່ໄດ້ໝາຍຄວາມວ່າເຮົາຕ້ອງຄິດບວກຕະຫຼອດ ເຮົາຕ້ອງເບິ່ງຕາມສະຖານະການຕົວຈິງເນາະ ວ່າເຮົາຄວນຄິດໃນທາງໃດເນາະ. ເອີ ເອົາ ສະບາຍດີພີ່ຕອງເນາະ ສະບາຍດີພີ່ມານາຈັງ. ເອົາ ແມ່ນໃຜເກັດແດ່ທີ່ວ່າໄນໄດ້ເວົ້າມານີ້ ໃຜເຂົ້າໃຈ ແລ້ວກະໃຜກະແບບ ຮູ້ສຶກວ່າແມ່ນຢູ່, ຂໍໃຫ້ກົດເລກ 2 ເຂົ້າມາແດ່ເດີ, ມີສ່ວນຮ່ວມນຳກັນເນາະ, ຟັງກັນແລ້ວກະມີສ່ວນຮ່ວມນຳກັນ ຈຶ່ງໄປກັນລອດ. ບໍ່ຕ້ອງປ່ອຍໃຫ້ເວົ້າຄົນດຽວໃດ໋, ເຫງົາຢູ່ໃດ໋ນີ້. ອ້າວ ຍັງແມ່ນໃຜຢູ່ເນາະ? ມີຄຳຖາມອີ່ຫຍັງຢາກຖາມບໍ່ ກ່ຽວກັບການຄິດລົບ? ຖ້າວ່າຕອບໄດ້ ດຽວນາຍຊິຕອບໃຫ້ເດີ. ແມ່ນໃຜຢູ່ໃນນີ້ກະຂຽນຄອມເມັນກັນເຂົ້າມາແດ່ເດີ ວ່າເປັນແນວໃດ ການເວົ້ານີ້ ສຽງຊັດເຈນບໍ່ ແລ້ວກະຄຳເວົ້າ ແລ້ວກະໄຟເນາະ, ມີສ່ວນຮ່ວມນຳກັນເດີ. ອ້າວ ສະບາຍດີທຸກຄົນທີ່ເຂົ້າມາເນາະ. ສຸກຄິດຫວາ? ອໍ ໂອເຄ ມີສ່ວນຮ່ວມ. ໂອເຄ ສະແດງວ່າຕັ້ງໃຈຟັງກັນຢູ່ເນາະ ສາມທ່ານທີ່ຢູ່ໃນນີ້ເນາະ. ສຸກສະຫວັນກໍເຂົ້າໃຈແລ້ວເນາະ. ສຸກສະຫວັນມີຫຍັງຖາມບໍ່? ມີຫຍັງຖາມກໍຖາມໄດ້ເດີ ວ່າເປັນຫຍັງແບບຄິດລົບ ຄິດລົບນະ, ເຮັດແນວໃດຈຶ່ງບໍ່ໃຫ້ເຮົາຄິດລົບນະ? ອໍ ເວລາເຮົາຄິດລົບຫັ້ນນະ ເຮົາຈະຄິດໄດ້ແຕ່ສອງທາງເນາະ. ຄວາມຄິດຂອງເຮົາມັນຈະຄິດໄດ້ແຕ່ສອງທາງ. ອັນນີ້ແມ່ນສຳລັບໄນເດີ, ໄນຊິຕອບຕາມທີ່ຕົວເອງໄດ້ພົບ ແລະກະປະສົບການຂອງຕົວເອງເນາະ, ບໍ່ໄດ້ ປະສົບການຂອງຕົວເອງເນາະ. ເວລາທີ່ເຮົາຄິດລົບຫັ້ນນະ ຄວາມຄິດຂອງເຮົາຈະມີສອງທາງ ຄືຖ້າວ່າເຮົາຄິດລົບແລ້ວ ເຮົາຈະບໍ່ສາມາດຄິດໃນທາງບວກໄດ້. ຖ້າເຮົາຄິດລົບຫັ້ນນະ ເຮົາຈະໄປຊອກຫາເຫດຜົນ ຫຼືວ່າໄປຊອກຫາຂໍ້ອ້າງໃຫ້ຕົວເອງໄດ້ຄິດລົບ, ໃຫ້ຄວາມຄິດລົບຂອງຕົວເອງຫັ້ນນະ ມັນເກີດຜົນເປັນຈິງເນາະ. ຄືແບບສົມມຸດຍົກຕົວຢ່າງຄື ຖ້າສົມມຸດເຮົາເຫັນຄົນຄົນໜຶ່ງເນາະ ເຂົາເຈົ້າເຄີຍເຮັດຜິດພາດມາ, ເຄີຍເຮັດໃນສິ່ງທີ່ບໍ່ດີມາ, ແລ້ວມື້ນີ້ເຂົາເຈົ້າຍັງມາເຮັດແບບນັ້ນ, ແລ້ວເຮົາກໍຕັດສິນເຂົາເລີຍວ່າ ເອີ ແຕ່ກ່ອນເຈົ້າກໍເຄີຍເຮັດແບບນີ້ ແລະ ດຽວນີ້ເຈົ້າກໍຍັງເຮັດຄືເກົ່າ, ແລ້ວເຮົາຈະຄິດໃຫ້ເຂົາຄືວ່າເຂົາເປັນຄົນບໍ່ດີ ແລະ ຄິດລົບໃຫ້ເຂົາເລີຍນະ. ສິ່ງທີ່ສຳຄັນທີ່ສຸດຄື ສິ່ງທີ່ວ່າເຮັດໃຫ້ເຮົາບໍ່ຕ້ອງຄິດລົບຫັ້ນນະ, ເຮົາຕ້ອງຮູ້ໂຕ ເວລາທີ່ເຮົາກຳລັງຄິດໄປໃນທາງທີ່ບໍ່ດີຫັ້ນນະ, ເຮົາຕ້ອງຮູ້ໂຕວ່າເຮົາກຳລັງຄິດອີ່ຫຍັງຢູ່, ເຮົາກຳລັງຄິດໃນທາງທີ່ບໍ່ດີ. ເຮົາກໍຕ້ອງກັບມາຫາຢູ່ກັບຕົວເອງ, ກັບມາຢູ່ກັບຕົວເອງ ຄືຫາຍໃຈເຂົ້າເລິກໆ ແລ້ວກະມີສະຕິກັບຕົວເອງຫັ້ນນະ. ຖ້າເຮົາມີສະຕິກັບຕົວເອງ ເຮົາຈະບໍ່ມີທາງໄປຄິດລົບໃຫ້ຄົນອື່ນໄດ້ເດັດຂາດ. ສະຕິຫັ້ນສຳຄັນທີ່ສຸດເລີຍ, ສະຕິ. ອໍ ສະບາຍດີອ້າຍແໜງເນາະ. ບໍ່ຮູ້ວ່າຕອບຖືກຕາມທີ່ວ່າພະແອງສະຫວັນເນາະ, ຕອບຖືກຕາມຄວາມຄິດບໍ່ເນາະ? ຖືກກະກົດ 1 ເຂົ້າມາເດີ. ສຽງຊັດເຈນ, ແສງໄຟດີ, ດູມີອອຣາຄັບ. ອໍ ເຂົ້າໃຈ ພີ່ມານາຈັງ. ສຸກສະຫວັນບອກວ່າ ເຮົາຈະມີວິທີແນະນຳຄົນທີ່ເຂົາຄິດລົບໄດ້ແນວໃດ ໃຫ້ຫັນມາຄິດບວກ? ອໍ ແນະນຳຄືເວລາທີ່ເຂົາເຈົ້າຄິດລົບຫັ້ນນະ, ອັນນີ້ແມ່ນເຮົາບໍ່ສາມາດໄປປ່ຽນເຂົາເຈົ້າໄດ້ ສຸກສະຫວັນ. ເວລາທີ່ເຂົາເຈົ້າຄິດລົບຫັ້ນນະ ເຮົາບໍ່ສາມາດໄປປ່ຽນຄົນອື່ນໄດ້. ສິ່ງທີ່ວ່າເຮົາຕ້ອງເຮັດກໍຄື ເຮົາຕ້ອງທຳໂຕໃຫ້ເຂົາເຈົ້າເຊື່ອວ່າເຮົານີ້ເປັນຄົນແບບໃດກ່ອນ. ຖ້າວ່າມື້ໃດທີ່ເຂົາເຈົ້າເຊື່ອວ່າ ເອີ ເຮົາດີແທ້, ເຮົາເຮັດໃຫ້ເຂົາເຫັນແທ້ຫັ້ນນະ ວ່າເຮົາເປັນຄົນແບບນີ້, ແລ້ວເຂົາຈະຄ່ອຍໆປ່ຽນຕາມເຮົາເອງ. ຖ້າວ່າມື້ນີ້ເຮົາເຫັນຄົນຄິດລົບ ແລ້ວເຮົາໄປບອກວ່າ ເອີ ເຈົ້າເຮັດບໍ່ດີ, ເຈົ້າຄິດໃນທາງທີ່ບໍ່ດີ ແລ້ວມັນບໍ່ດີ, ຖ້າເຮົາໄປເວົ້າແນວນັ້ນໃຫ້ເຂົານະ, ມັນສ່ຳກັບວ່າເຮົາໄປແບບ ໄປເປັນສັດຕູອີ່ຫຍັງຈັກຢ່າງກັບເຂົາເນາະ. ສິ່ງທີ່ເຮົາສາມາດເຮັດໄດ້ຄືເຮົາປ່ຽນຈາກໂຕເຮົາເອງກ່ອນ. ຖ້າເຮົາດີພໍແລ້ວຫັ້ນນະ, ຄົນອື່ນເຫັນເຮົາ, ຄົນອື່ນກໍຈະປ່ຽນຕາມເນາະ ສຸກສະຫວັນ. ໂອເຄ ສະບາຍດີອ້າຍແໜງເນາະ. ອ້າວ ໃຜມີຄຳຖາມອີກບໍ່? ມີຄຳຖາມກໍຖາມໄດ້ເດີ, ຖ້າວ່າໄນຕອບໄດ້ກໍຊິຕອບເນາະ. ໂອເຄ ຖ້າວ່າບໍ່ມີແລ້ວກະຂໍຂອບໃຈເນາະ, ຂອບໃຈຫຼາຍໆສຳລັບຄົນທີ່ເຂົ້າມາໃນຕອນນີ້ ແລ້ວກະຍ້ອນຫຼັງເນາະ. ຫວັງວ່າ ສິ່ງທີ່ໄນແບ່ງປັນໄປຈະເປັນປະໂຫຍດສຳລັບຫຼາຍໆທ່ານທີ່ກຳລັງຄິດລົບ ແລະຄິດລົບ ແລະກະແບບກຳລັງຕົກຢູ່ໃນສະຖານະການຂອງການຄິດລົບ ແລະກະບໍ່ຮູ້ວ່າຕົວເອງກຳລັງຄິດລົບຢູ່ຫັ້ນນະເນາະ. ຫວັງວ່າຈະເປັນປະໂຫຍດສຳລັບຫຼາຍໆທ່ານເນາະ. ຖ້າວ່າຄລິບນີ້ມີປະໂຫຍດ ຂໍໃຫ້ແຊອອກໄປເນາະ, ແບ່ງປັນຄົນທີ່ເຂົາເຈົ້າຍັງບໍ່ທັນຮູ້ວ່າເປັນຫຍັງເຂົາເຈົ້າຈຶ່ງຄິດລົບ ແລະກະເຮົາຊິເຮັດຈັ່ງໃດເຮົາຈຶ່ງບໍ່ຄິດລົບຫັ້ນນະ. ແຊອອກໄປໃຫ້ເຂົາເຈົ້າຮູ້ເນາະ. ຂອບໃຈຫຼາຍໆສຳລັບຄົນທີ່ເຂົ້າມາໃນຕອນນີ້ ແລະກະຍ້ອນຫຼັງເດີ. ຂອບໃຈຫຼາຍໆ. ຄົນທີ່ບໍ່ໄດ້ເອີ່ຍຊື່ກະຂອບໃຈຫຼາຍໆເດີ. ນ້ອຍລາໄຊຫວາ? ຂອບໃຈ, ບາຍບາຍ.